ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ສືບຕໍ່ລົງເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໃຫ້ບັນດາຫ້ອງການອ້ອມຂ້າງ, ນາຍບ້ານ ແລະ ໂຮງຮຽນ ພາຍໃນເມືອງນາຊາຍທອງໄດ້ຮັບຮູ້ ແລະ ເຂົ້າໃຈ ເພື່ອຮັບປະກັນໃຫ້ມີຄວາມສະອາດຈົບງາມ ແລະ ຄວາມເປັນລະບຽບຮຽບຮ້ອຍ. ໃນພິທີ ທ່ານ ພູນປະເສີດ ອາຄາວົງສາ ຫົວໜ້າຂະແໜງຄຸ້ມຄອງຂີ້ເຫຍື້ອຕົວເມືອງ ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ເຊິ່ງຂໍ້ຕົກລົງດັ່ງກ່າວປະກອບມີ 10 ໝວດ 40 ມາດຕາ ຄື ຈຸດປະສົງ, ນະໂຍບາຍກ່ຽວກັບການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ຫຼັກການ, ຂອບເຂດການນຳໃຊ້, ການຮ່ວມມືສາກົນ, ປະເພດຂີ້ເຫຍື້ອ, ມາດຕະຖານ, ຂະບວນການ, ເປົ້າໝາຍໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ຜູ້ຜະລິດ, ຜູ້ປະກອບການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ, ຜູ້ປະກອບການຄັດແຍກ, ຊື້ຂາຍຂີ້ເຫຍື້ອ ສາມາດນຳໃຊ້ຄືນໃໝ່, ເງື່ອນໄຂໃນການດຳເນີນທຸລະກິດກ່ຽວກັບຂີ້ເຫຍື້ອ, ປະເພດທຸລະກິດກ່ຽວກັບຂີ້ເຫຍື້ອ, ຂໍ້ຫ້າມທົ່ວໄປ ແລະ ອື່ນໆ. ສຳລັບເປົ້າໝາຍໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ໂດຍສະເພາະຜູ້ຜະລິດຂີ້ເຫຍື້ອ, ເຊິ່ງບຸກຄົນ, ນິຕິບຸກຄົນ ທັງພາຍໃນ ແລະ ຕ່າງປະເທດ ທີ່ອາໄສຢູ່ໃນນະຄອນຫຼວງວຽງຈັນ ທີ່ຜະລິດຂີ້ເຫຍື້ອຕ້ອງມີໜ້າທີ່ຫຼຸດຜ່ອນ, ຄັດແຍກ, ເກັບມ້ຽນ, ທ້ອນໂຮມຂີ້ເຫຍື້ອຂອງຕົນໃຫ້ຖືກຫຼັກສຸຂະອະນາໄມ, ໃສ່ໃນພາຊະນະບັນຈຸ, ຖັງ, ຕູ້ຄອນເທນເນີ, ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ບັນຈຸຂີ້ເຫຍື້ອທີ່ເປັນຂອງຕົນໃຫ້ສອດຄ່ອງກັບມາດຕະຖານທີ່ການຈັດຕັ້ງກຳນົດໄວ້ ແລະ ນຳໄປວາງໄວ້ຢູ່ຈຸດທ້ອນໂຮມຂີ້ເຫຍື້ອຊົ່ວຄາວຕາມວັນນັດໝາຍ. ພ້ອມນີ້ ຕ້ອງມີພັນທະເຂົ້າຮ່ວມເຮັດສັນຍາເສຍຄ່າບໍລິການ ແລະ ກຳຈັດຂີ້ເຫຍື້ອ ຕາມການກຳນົດລາຄາ ແລະ ປະລິມານຂີ້ເຫຍື້ອຕົວຈິງຢ່າງເປັນປົກກະຕິ ແລະ ຄົບຖ້ວນ, ພ້ອມທັງເຂົ້າຮ່ວມກິດຈະກຳຕ່າງໆທີ່ສົ່ງເສີມການຫຼຸດຜ່ອນປະລິມານຂີ້ເຫຍື້ອ ແລະ ປະຕິບັດຕາມລະບຽບກ່ຽວກັບການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອຢ່າງເຂັ້ມງວດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງນາຊາຍທອງ, ໂດຍການເຂົ້າຮ່ວມຂອງທ່ານ ພູເຂົາຄຳ ພິມມະສອນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ທົ່ງ ໂຫດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ມີຫ້ອງການອ້ອມຂ້າງ, ນາຍບ້ານ ແລະ ໂຮງຮຽນພາຍໃນເມືອງນາຊາຍທອງເຂົ້າຮ່ວມ.